າໄວ້ຢູ່ລາວແລ້ວແມ່ນເອົາມາບໍ່ໄດ້ເນາະ. ໂດຍ. ຕ້ອງເຂົ້າໝົດກ່ອນແມ່ນບໍ່? ໂດຍ. ຫູດ ຮຽບຮ້ອຍ ຖືກພາແລ້ວເນາະ. ຖືກພາແລ້ວ ບໍ່ແມ່. ເອົາໃຫ້ໄວ້ໃຫ້ຊ່າງເດີ ຮັກສາດີໆເດີ. ໂດຍ. ຈັກໜ້ອຍວ່າ ຂອບໃຈ. ພີ່ນ້ອງ ຫຼັງຈາກທີ່ກິນເຂົ້າກິນນ້ຳ ໃຫ້ທີມງານຊ່າງກິນເຂົ້າກິນນ້ຳແລ້ວ ອັນນີ້ ເອົາໝາກພ້າວເຂົ້າມາຮົ່ມໜ່ອຍເດີ. ແລ້ວກໍພໍດີນ້າສາວເພິ່ນໄປຫາໜໍ່ໄມ້ມາພີ່ນ້ອງເນາະ ຫາໜໍ່ໄມ້ມາແຕ່ພຸ້ນລະ ນາພຸ້ນລະພີ່ນ້ອງ. ແຖວນີ້ກໍຈັກວ່າມີບໍ່ຈັກນີ້ ແຕ່ເຮົາບໍ່ໄດ້ໄປຫາຊື່ໆ ແມ່ນບໍ່? ບໍ່ມີບໍ່ນີ້? ເຂົາກໍຢູ່ນາແລ້ວນີ້. ເອົາໃກ້ໆນີ້ບໍ່ມີ? ບໍ່ ເຂົາວ່າຍາມຝົນຕົກນີ້ເຂົາວ່າຫາໜໍ່ໄມ້ແຖວນີ້ແຫຼະ. ເອີ ເຂົາບໍ່ໄປໄກ. ໂດຍ. ໂອ້ ຫາໃກ້ໆນີ້ວ່າຊັ້ນ ຫາໃກ້ໆ. ແກ້ວຕາ ຕື່ນແລ້ວບໍ່? ໂອ້ ກິນໄປຊັ້ງແຕ່ງຸບງັບງຸບງັບຢູ່ເຮີ. ໂອ້ ກິນເຂົ້າປຽກຂອງເຮືອ ກິນເຂົ້າປຽກ ເບິດແລ້ວ ເບິດແລ້ວ. ຖ້າວ່າເອົາເມືອຈະໄດ້ກິນ ກິນໂລດແຫຼະນີ້. ນີ້ກໍຍັງເຫຼືອຫຼາຍ ກໍກິນໂລດແຫຼະນີ້. ໂອ້ໂຫ ຄິດວ່າຊິມາ ບໍ່ມີໃຜມາ. ແນ່ນອນລະກິນ ມື້ນີ້ແນ່ນອນ. ເຂົາເຈົ້າກິນມື້ນີ້ເລີຍແມ່ນບໍ່? ກິນຕອນແລງອີກ ປະຢັດ. ໂອເຄ ອັນນີ້ຕົ້ມໄວ້ແລ້ວບໍ່ນ້ຳນີ້? ໂອ້ ໂອເຄເລີຍນີ້. ອ້າວ ໄດ້ ຕອນແລງເຂົາເຈົ້າກິນ. ອັນນີ້ແຫຼະ ໄປຕັ້ງໄມ້ນະ ຢູ່ທາງໜ້າ ຕັ້ງຢາງນະເດີ. ອ້າວ ໄດ້ຫຼາຍເນາະ ໄປເນາະ. ໄປຫາຜູ້ດຽວບໍ່? ບໍ່ ນຳຜົວ. ຜົວກໍພາກັນຫາຕິ? ໂດຍ. ເອີ ຜູ້ດຽວຢ້ານ. ເອີ ຕ້ອງເອົາຜົວໄປນຳແມ່ເນາະ. ໂດຍ. ຜູ້ດຽວຢ້ານແນ່ເນາະ ໄປເດິກໄປໄກເນາະ. ໄປຫາແຖວໃດນີ້? ຢູ່ນາເລີຍບໍ່ ຫຼືວ່າເທິງພູພຸ້ນ? ແຖວນາແຫຼະ. ໂອ້ ແຖວນານັ້ນແຫຼະ. ພໍໄດ້ກິນແດ່ພີ່ນ້ອງນີ້. ນີ້ຄືອາບັງ ອາບັງອາໄລ ມັນຈະໄດ້ກິນຢູ່ຊ່ວງນີ້ ຕໍ່ໄປນີ້ຄືຊິບໍ່ໄດ້ກິນແລ້ວ. ໜໍ່ໄມ້ ອາຫານນະ ຕອນເຮັດເມືອຫຸດເຂົ້າແລ້ວນີ້. ອັນນີ້ບໍ່? ຫາຊິໄປຫຸດເຂົ້າມື້ອື່ນບໍ່? ໂດຍ. ໂອ້ ແມ່ ອັນນັ້ນ ເອົາເຮັດຈັດການ. ໂອເຄ ນີ້ອາຫານພວກເພິ່ນ. ໄປນັ່ງຂ້າງພີ້ກໍໄດ້. ແມ່ມາບໍ່? ນັ່ງຂ້າງພີ້ ນັ່ງຂ້າງພີ້. ອີຫຍັງແມ່ຊິມາຫຸດເຂົ້າຊ່ວຍບໍ່? ບໍ່ຮູ້ເຈົ້າເນາະ. ຍັງຊິຫາໂທ. ເອີ ຍັງໂທອີກເນາະ. ໂດຍ. ເອີ ຄັນຝົນບໍ່ຕົກລາວກໍມາ. ແມ່ ໄອ້ລອຍ ໄອ້ລອຍ ມັນເລີຍໄປເອິບ ໄປເອິບດອຍລະ. ໃນນະກໍຫັ້ນແຫຼະ. ອາຫານຊົນເຜົ່າບຣູຍາມນີ້ລະແມ່ນໂຕນີ້ແຫຼະເນາະ. ໂດຍ. ຫຼັກໆເລີຍພີ່ນ້ອງເອີຍ. ບໍ່ມີແລ້ວ ເບິດເຂົ້າ. ອັນນີ້ກໍແມ່ນໝົດແລ້ວແມ່ນບໍ່? ໂດຍ. ເອີ ນັ່ງນີ້ແມ່ສຸລິນ ນັ່ງໃກ້ໆນີ້ ນັ່ງໃກ້ໆກັນນີ້ເຈົ້ານັ້ນ ຄືຊິເມື່ອຍໆເນາະ ເບິ່ງເຈົ້າເນາະ ຄືຊິເມື່ອຍໆ. ເບິ່ງເອົາ ສຸລິນກໍໄປຫາຄືກັນບໍ່? ເອີ ໄປຫາກັນ. ໂອ້ ເບິ່ງ ກິນໄດ້ບໍ່ເປັບຊີ? ເປັບຊີໄດ້ຈ້ະ. ເປັບຊີມີອັນນັ້ນເດ້ ເຂົາໃສ່ໝູເດ້. ເຂົາໂນບໍ່? ເຂົາໂລໃສ່ໝູເດ້. ບໍ່ຮູ້ບໍ່? ເອົາໃຫ້ອຳສຸລິນໄປຊື້ເດີ ອຳສຸລິນເດີ. ຖ້າອ້າຍວ່າໄດ້ບອກວ່າບໍ່ແມ່ນຊີ້ນໝູ ໃຫ້ເຂົາກິນເລີຍ ເນາະ. ເອົາຊີ້ນງົວໄປແລ້ວກໍແລ້ວເນາະ. ໂດຍ. ເອົາ ສຸລິນ ໄປຊື້ອັນເປັບຊີຕຸງໃຫຍ່ຕຸງໜຶ່ງ ແລ້ວກໍຊື້ໂອອິຊິເຢັນໆໃຫ້ຂ້ອຍຕຸງໜຶ່ງ ກັບນ້ຳດື່ມຕຸງໜຶ່ງ. ໂອອິຊິ ໂອອິຊິ ແລ້ວກໍລະລຸ ກະດັງເລີຍ ໃສ່ນີ້ໆໆ ເຫັນບໍ່ນະ ໃນຕຸກສີນັ້ນ ເຫັນບໍ່ ສີສົ້ມນະ ພຸ້ນ ໃນກົກເສົານະ. ໂອອິຊິ ນ້ຳດື່ມມັນຫົວເສືອຕຸກໜຶ່ງ ແລ້ວກະເປັບຊີ ເອົາມາໃຫ້ເຈົ້າ. ງວຍ ນ້ຳດື່ມຫົວເສືອ ນ້ຳໂອອິຊິ ນ້ຳເປັບຊີ ເປັບຊີ. ອັນນັ້ນຕະຫຼອດເນາະ ອາແມັກນີ້ເນາະ ເຂົາປຽກຈົນໄຂ້ແລ້ວ ອາແມັກຍັງບໍ່ມາຢູ່ ຄືຊິບໍ່ມາລະເບິ່ງ. ມາແລ້ວ ມາບໍ່ນະ? ມາແລ້ວ ອາແມັກ. ໂອ້ ໝໍນີ້ຕັ້ງແຕ່ໝານເນາະ ໄປຊື້ເປັບຊີແລ້ວມາໂລດ. ໂອ້ ເພິ່ນໄດ້ເຂົ້າມາຝາກເດ້ນີ້. ເອີ ສົມພໍເພິ່ນມາສວຍເນາະ. ມື້ນີ້ບໍ່ໄດ້ໃສ່ອີກບໍ່? ໂອ້ ເອົາເຂົ້າມາຝາກບໍ່? ແມ່ນ. ເອີ ໄດ້ເລື່ອງ ໄດ້ເລື່ອງ. ຂ້ອຍວ່າຊິນອນ ຢ້ານໄດ້ເມືອແລ້ວມື້ນີ້. ໄຟບໍ່ມາ 5 ໂມງສາຍໄຟຈັ່ງມາອີກ ສາຍໄຟບໍ່ພໍເຂົາວ່າ. ໂອ້ຍ ເອີ ບາງເທື່ອເມືອແລ້ວ ບໍ່ມີນ້ຳອາບ ບໍ່ມີໄຟຟ້າ ເຮັດໄດ້ ເຮັດວຽກໄດ້ນີ້. ແມ່ນແຫຼະ. ຕົ້ມມີກນະຮະ ອັນນະຮະ ຕົ້ມນ້ຳມາເດ້. ເອົາ ໄອ້ແມັກລາວຢາກເດ້ຈັ່ງໃດ. ອາແມັກເຮັດເອງໂລດ ອາແມັກຈັດການ. ເອົານ້ຳຕື່ມໃສ່ແລ້ວກໍປຸງອີກ ອາແມັກ. ໄປປຸງເບີມເລີຍ. ປຸງເບີມ. ປຸງຕຸດງານຢູ່ ຕະກະປຽກ ປຸງເບີມໂທຍ. ເຂົາເບິ່ງເຂົ້າປຽກນະຈົນເຕັມມັນຖ້ວຍເລີຍ ກິນໝົດບໍ່? ກະເຂົ້າປຽກເຮັດໄວ້ໃຫ້ແຕ່ລະຄົນນັ້ນແຫຼະນັ້ນ. ໄດ້ ເຮີ້ຍ ເພື່ອນໄຟຄືໄກ່ ເຮັດໃຫ້ກິນແຊບໆ ວ່າ. ໂອ້ ອາແມັກສີເຂົ້າໃໝ່ມາໃຫ້ກິນຄັກແລ້ວຊະ. ອາແມັກລາວຍັງບໍ່ໄດ້ເອົາໄວ້ຢູ່ຜົວລາວ. ນ້ອງເບິດເອົາໄວ້ຢູ່ລາວແລ້ວ. ເອົາໄວ້ຢູ່ລາວແລ້ວແມ່ນເອົາມາບໍ່ໄດ້ເນາະ. ໂດຍ. ຕ້ອງເຂົ້າໝົດກ່ອນແມ່ນບໍ່? ໂດຍ. ຮູດເຂົ້າໝົດຮຽບຮ້ອຍ ຈັ່ງເອົາມາໄດ້. ກິນງະ ເຮັດລະງະກ່ອນ ເຮັດງະ ກິນງະກ່ອນຈັ່ງໄດ້. ໂດຍ ຈັ່ງໄດ້ເອົາລົງ ເອົາມາ. ບັດນີ້ເຮົາຈະກິນເຂົ້າ ເອົາຢູ່ໃສຊະ? ມາແຕ່ໄຮ່ ດຽວນີ້ຍັງມີຢູ່ໄຮ່. ໂອ້ ແບບຄັນສົມມຸດເຂົ້າອັນເຮົາກະເອົາເນາະ ຄັນວ່າມັນຍັງພໍກຸ້ມກະເຮົາເອົາອອກປະໄວ້ຢູ່ໃນນັ້ນ. ໂດຍ. ບໍ່ເອົາໄປໄວ້ຢູ່ລາວ. ໂດຍ. ຖ້າເອົາໄວ້ຢູ່ລາວ ເອົາລົງບໍ່ໄດ້. ເອົາລົງບໍ່ໄດ້ ຕ້ອງ ກິນງະກ່ອນ. ໂດຍ. ໄດ້ ພີ່ນ້ອງເອີຍ ຫຸຍ ຫີດຕະໂອຍແນວນີ້ໄດ໋. ແລ້ວລະຄັນຕະຂ້ອຍຖືຄັນແນວນັ້ນຊິຫິວແລ້ວ ຂ້ອຍຈ້ອງແລ້ວ ມີເຂົ້າລະກິນບໍ່ໄດ້ນີ້ ຂະມັງເອີຍ. ເອົາໄວ້ແດ່ຢູ່ເຮືອນ. ເອົາໄວ້ແດ່ບໍ່? ໂດຍ. ເອົາໄວ້ຢູ່ເຮືອນແດ່. ໜໍ່ໄມ້ ເວົ້າປະ ເວົ້າຕໍ່ອີກ. ເອົາໄວ້ຢູ່ເຮືອນແນວໃດ? ກະວ່າຮອດ ເຂົ້າໃໝ່ ປຽກບຸນງະ. ຄວາມໝາຍຄືເຮົາກະໄວ້. ໂດຍ. ປະມານ ຍົກຕົວຢ່າງວ່າແຕ່ນີ້ຮອດບຸນງະນີ້ຈັກກະສອບ. ໂດຍ. ເຮົາກິນແລ້ວຈົ່ງໄວ້. ໂດຍ ປະມານຫ້າຫົກ ອັນນັ້ນປະມານເຈັດແປດສອບ. ປະມານນັ້ນເນາະ. ໂດຍ. ແລ້ວເຮົາກໍກິນໂຕເຂົ້າເຮົາຈົ່ງໄວ້ນັ້ນ. ໂດຍ. ໂອເຄ ຮີດເພິ່ນປະມານນີ້. ຮັກກິນມື້ຕອນ 1 ໂມງນະ ແຕ່ເຊົ້າບໍ່ໄດ້ກິນ. ອັນໃດ ບໍ່ໄດ້ປຸງເລີຍບໍ່ນັ້ນ? ຍັງບໍ່? ໂອ້ ຢາກຫິວແຮງເນາະ. ໄອ້ໃຈຊ່ວຍຈາດ. ປຸງແມ່ ໂອ້ຍ ເຄື່ອງປຸງມີໝາກນາວກໍມີນີ້ ນີ້ ນີ້ ເຄື່ອງປຸງ ປຸງແລ້ວໄດ້ນີ້ ນ້ຳຕານ ແລະ ຊີອິ້ວ ນ້ຳປາໃສ່ຢູ່ນັ້ນ. ຄືບໍ່ມີນ້ຳເລີຍອັນນີ້ ກິນແບບບໍ່ມີນ້ຳບໍ່? ໄດ້ເລີຍ ມີ. ເອົາ ດຽວນ້ຳຕານໃສ່ ນີ້ ນີ້ ຊອດນີ້ໃສ່ນີ້ ນ້ຳຕານ ຊອດນະ ນ້ຳປູນ້ຳປາແຫຼະ ນົວນະໃສ່ ເອີ ແລ້ວ ເວົ້າ ປຸງຕ່າງຫາກ. ໂອເຄ ປະມານນັ້ນແຫຼະ. ໂອ້ ຂ້ອຍໄປຫາ ຂ້ອຍເຂົ້າໄປຮອດໃນບ້ານເວີຍ ບໍ່ເຫັນເຈົ້າມາ. ເຈົ້າໄປໃສ? ໄປຮູດເຂົ້າ. ຮູດເຂົ້າ. ໄປຜູ້ດຽວ? ກັບແມ່. ໂອ້ ເມຍໄປບໍ່ໄດ້ເນາະ. ແມ່ນ. ເອີ ຕິດບໍ່ໄດ້ພັກເລີຍ. ບໍ່ໄດ້ພັກເລີຍ. ແມ່ນ. ເພື່ອໃຫ້ມັນໄດ້ເລີຍ ໃຫ້ມັນໄດ້ຜູ້ກະສອບ ຜູ້ກະສອບ. ແມ່ນ. ຂ້ອຍລະຄອງ ໂອ້ ຄືຊິບໍ່ມາລະ ແມັກເມື່ອຍແຮງລະມື້ນີ້ວ່າ. ໂອ້ຍ ບໍ່ມາແລ້ວ ຈະກິນເຂົ້າ ບໍ່ມີອາຫານ. ບໍ່? ແມ່ນ. ນ້ຳຕານໃສ່. ເອົາ ອາຫານບໍ່ມີບໍ່ຢູ່ເຮືອນນະ? ບໍ່. ໂອ້ ບໍ່ໄດ້ເຮັດວຽກ ບໍ່ ເຮັດແຕ່ວຽກເດ້ເນາະ. ໄດ້ກ່ຽວກະທຽມ ກ່ຽວກະທຽມ. ໃສ່ກ່ຽວກະທຽມ. ເອົາ ຊີມເບິ່ງ. ໂອ້ ມັນກໍບໍ່ຄືຕອນນັ້ນແຫຼະເວົ້າ. ມັນເຢັນເດ້ເນາະ. ເອົາໃສ່ແລ້ວຊະນີ້ ນ້ຳເອົາໃສ່ແລ້ວ. ໃສ່ເລີຍ. ນີ້ເດ້ ໝູໝີ່ນີ້ເອົາໃສ່ໄໝ? ນີ້ກັບອັນນີ້ຮະ ລູກຊີ້ນນີ້ຕັກເອົາຢູ່ນີ້ແຫຼະ. ແຊບຢູ່ໃດ໋ ຖ້າກິນທຳອິດໄດ໋. ພໍບໍ່? ພໍແລ້ວຕິເນາະ. ສ່ຳນີ້ ໂອ້ ແກງກໍແຊບແລ້ວສ່ຳນີ້. ແກງໃຫ້ກິນເບິ່ງດູ ແກງອ້າຍຈ້າເບິ່ງດູນັ້ນ. ຕົ້ມກ່ອນແລ້ວຈັ່ງແກງເນາະ ຈັ່ງແຊບ. ແກງແບບອັນນັ້ນເດີ ແກງແບບບຣູເດີ. ຍິນບໍ່ ປີດາ? ແກງແບບບຣູເດີ. ໂດຍ. ເຮັດແບບບຣູ ກໍເອົາມີດນ້ອຍກວ່າມາເປາະ. ໄປໆ ແກ້ວຕາ ໄປເອົາມີດໄປ. ເບິ່ງເອື້ອຍເຈົ້ານະ ຄືຊິຍາກ ມີດໃຫຍ່ໆນີ້. ຢູ່ເມືອງນອງ ອ້າຍເວົ້ານີ້ຮະ ໜໍ່ໄມ້ຢູ່ເມືອງນອງເຂົາເອົາມາຂາຍ ໜໍ່ສ່ຳແບບນີ້ແຫຼະ ແຕ່ກໍງາມກວ່ານີ້. ເອົາມາສາມຖົງ 10 ພັນ ດຽວນີ້ ແຕ່ກ່ອນຖົງ 10 ພັນ ດຽວນີ້ມັນແກ່ແລ້ວເດ້ ເຂົາວ່າ ໂອ້ ບໍ່ເອົາແລ້ວ ມັນກິນບໍ່ຫວາດບໍ່ໄຫວ ຫຼາຍໆຄົນ ມື້ໜຶ່ງຈັກເທົ່າໃດຄົນມາຂາຍ ຖົງ 10 ພັນ 10 ພັນ ດຽວນີ້ສາມຖົງ 10 ດຽວນີ້ເຂົາຈັ່ງເອົາ. ກໍຄືດີຕົນເຂົາເຈົ້າຢູ່ ຫາກກໍພໍກິນຢູ່ເດ້ລະ. ອັນນີ້ຝົນມາເລີ່ມມາແລ້ວເດ້ ກູ້ແມ່ເຄື່ອງນະ ເດ້ ມາແລ້ວຝົນນີ້ນະ. ກໍຢ້ານຢ່າງດຽວມື້ອື່ນ ຢ້ານແຕ່ພາຍຸແຫຼະ ມື້ອື່ນ ພາຍຸເລີ່ມເຂົ້າອີກແລ້ວນະ. ອັນໄປແລ້ວເຈົ້າຕ້ອງໄປແຕ່ເຊົ້າເນາະ. ໂດຍ. ຮູດເຂົ້າເນາະ. ໂດຍ ເຊົ້າ ກິນເຂົ້າຢູ່ໄຮ່. ກິນເຂົ້າຢູ່ໄຮ່ເລີຍບໍ່? ໂດຍ. ໄປແຕ່ 6 ໂມງແມ່ນບໍ່? ໂດຍ ແຕ່ 6 ໂມງໄປ. ແນວນັ້ນເດ້ພີ່ນ້ອງເອີຍ ມື້ອື່ນນະ ບຸກເລີຍ. ແລ້ວເພິ່ນນີ້ໄຜຊ້ຳນ້ຳໝາກສົມນີ້ຈຸນີ້. ຄືໝ້ອຍດອກ ໄກ ຄືຄົບນ້ຳໝາກສົມຈຸ. ໄປແຕ່ເຊົ້ານີ້ ປະມານຈັກໂມງໄດ້ຜູ້ລະກະສອບກະສອບນີ້? ບໍ່ຮູ້ຊິກະ ບໍ່ຮູ້ຊິກະ. ຄະນະອຳເລັງກັບເລັງ ໄປຊ່ວຍ. ໂດຍ. ຕອນເຊົ້າໆມີເພື່ອເພິ່ນໄປ ແຕ່ເຮົາບໍ່ໄປ. ຕອນເຊົ້າໆແລ້ວເພິ່ນໄປເນາະ. ໂດຍ. ແຕ່ເຂົາເຈົ້າບໍ່ໄດ້ໄປ. ບໍ່. ແລ້ວເຂົາເຈົ້າກັບຄືນ. ໂດຍ. ຄິດວ່າເຂົາເຈົ້າໄປມື້ນີ້ເນາະ. ໂດຍ. ໄປພັກນ້ອງໆ ດຽວນີ້ນ້ອງໆ ຍັງຄາວຽກເນາະ. ໂດຍ. ກຳລັງຢູ່ເດ້ນີ້ ຄັນສົມມຸດເຂົາບໍ່ແລ້ວມື້ອື່ນເຮັດແນວໃດ? ລາວວ່າຊິເຮັດຕອນກາງຄືນກໍເຮັດເລີຍ. ມື້ນີ້ຫັ້ນໃດ? ໂດຍ. ມືດກໍເຮັດເລີຍ. ມືດກໍເຮັດເລີຍລາວວ່າ. ມື້ອື່ນລາວວ່າລາວກໍຍັງມີວຽກອີກ. ມື້ລາວກໍມີວຽກອີກ. ໂອ້ ຮັບງານຮັບຈັອບຫຼາຍເນາະ. ເປັນຈັ່ງໃດເຮີ້ຍ ທາງນັ້ນແຊບຢູ່ບໍ່? ແຊບບໍ່ ຫຼືວ່າຫິວເຂົ້າ? ແຊບເນາະ. ແຊບກິນ. ຍັງບໍ່ພໍສາຍໄຟບໍ່? ຍັງ. ສາຍໄຟປະມານ ລາວວ່າປະມານ 700-800 ແມັດພຸ້ນເນາະ. ອ້າວ ບັດນີ້ນ້ຳເຮັດແນວໃດ? ນ້ຳໄປເອົາຢູ່ໃສມາ? ຢູ່ນີ້ກໍເບິດນ້ຳ. ນ້ຳຢູ່ແທ່ງໃດ? ເບິດແມ່ນບໍ່? ໂດຍ. ເບິດບໍ່ແກງກໍໄດ້ ໃຫ້ລາວເມືອກິນຢູ່ເຮືອນຄືເກົ່າ. ເອົາໄວ້ນີ້ກໍໄດ້ຖ້າ. ບໍ່ຖ້າດອກ ເອົາໃຫ້ລາວເມືອຄືເກົ່າ ປອກໃຫ້ລາວຊື່. ຖ້ານ້ຳມາ. ໂອ້ ຖ້າໄຟມາ 8 ໂມງກາງຄືນຈະໄດ້ກິນຫຼືບໍ່? ຈັກຍາມໃດໝູມາ. ນີ້ມາກິນນ້ຳຂຽວນ້ຳແດງກ່ອນນີ້ ເອົາຈອກມາບັດນີ້ ນີ້ມາຕັ້ງຫຼິ້ນ ເອົາມາອີກຈອກ. ອັນໃດ? ແມ່ນຫຍັງຄືລະງອກແງກໆຢູ່ເດນີ້? ໂອ້ ນ້ຳຂຽວຄັກຢູ່ ນ້ຳຂຽວ ນ້ຳດື່ມ. ໂອ້ ໄດ້ນ້ຳດື່ມຫວຽດອີກ. ນ້ຳດື່ມລາວບໍ່ມີບໍ່? ຫົວເສືອບໍ່ມີບໍ່? ຫົວເສືອບໍ່ເທີ ບໍ່ຢາກແມ່ນຕົວະເຈົ້າໃຫ້ ຕົວເຕີບມາ. ໂອ້ ຫົວເສືອນີ້ ຫົວເສືອນ້ອຍໆ ຢູ່ແມ່ເຕີ ບໍ່ ແບບນີ້ມີແຕ່ຕຸກໃຫຍ່ ບ່ອນສາມແຍກນີ້. ໂດຍ. ໂອ້ ຄິດວ່າໄປພຸ້ນ. ອ້າວ ອັນນີ້ກໍກິນມາ ມາກະມາງວຍ ເຈົ້າດຽວ ງວຍລະໄມ້ອະ. ໃຫ້ຫຼານກ່ອນ. ບໍ່ແລ້ວ ເວົ້າເຈົ້າເຮັດວຽກເມື່ອຍ ເຈົ້າກໍກິນກ່ອນ. ຫຼານຢູ່ເຮືອນ ຫຼານຢູ່ນອນ. ຫຼານນອນ ຫຼານບໍ່ໄດ້ເຮັດວຽກ. ເຈົ້ານັ້ນມີແຕ່ວ່າເປັນໄຂ້ ເປັນໄຂ້ນະເຈົ້າເນາະ. ໂດຍ. ແຮງຈ່ອຍລົງຈ່ອຍໆນະເຈົ້າເນາະ. ອີຫຍັງບໍ່ກິນ. ອີຫຍັງກໍກິນບໍ່ໄດ້ ມີແຕ່ຄະລຳ. ບັດນີ້ລູກກໍຍັງກິນນົມແມ່. ເອົານົມໃສມາໃຫ້ກິນບໍ່? ຂ້ອຍຂໍອະນຸຍາດຖາມແດ່. ເຈົ້າແຮງນ້ອຍແຮງຈ່ອຍນີ້ ມີນ້ຳນົມໃຫ້ລູກດູດຢູ່ບໍ່? ແລ້ວເນາະ. ມີ ແຕ່ວ່າລູກຍັງຢາກດູດ. ລູກຍັງຢາກກິນຢູ່. ພໍ່ເອີຍ ວ່າຈົ່ງໄວ້ໃຫ້ພໍ່ມັນເລີຍ ເວົ້າລູກພໍແລ້ວ. ຫຍອກເດີ ພໍແຕ່ຕະຫຼົກ ຕະຫຼົກຕະລິກແດ່ໜ້ອຍໜຶ່ງເນາະ. ກິນນ້ຳຂຽວນ້ຳແດງນັ້ນລະຫວາ ນີ້ມັນມີເຫື່ອມີແຮງ. ອັນນີ້ອີຫຍັງກະຄະລຳ ກິນແຕ່ເຂົ້າກັບໜໍ່ໄມ້ຂະມັງແຫຼະ. ເດືອນ 8 ໄປ ຫຶ? ກິນໜໍ່ໄມ້ລະໄດ້ ມາກິນຊີ້ນໝູແນວມັນມີແຮງນະ ບໍ່ໄດ້ ຄະລຳ. ໃຜພາເຂົາເຈົ້າຄະລຳນະບໍ່? ແມ່ເຖົ້າແຫຼະ ແມ່ເຖົ້າ. ສົມພໍແລ້ວ ແຂງແຮງຄືກັນເລີຍ ແຮງໆ ແມ່ເຖົ້າກໍໄດ້ ຍ້ອນຄະລຳ. ທິດາຕອນຄະລຳມັນກໍຈ່ອຍແບບຄື ຈ່ອຍບໍ່? ແບບນັ້ນແຫຼະ ຈ່ອຍໂພດ ແຕ່ຕອນນັ້ນກິນໄດ້ແລ້ວກໍບໍ່. ຕອນນັ້ນກໍຄະລຳນັ້ນນີ້ແຫຼະ. ໂດຍ. ຊີ້ນໝູກິນບໍ່ໄດ້. ໂດຍ. ໂອ້ຍ ໜູກິນໄດ້ ໜໍ່ໄມ້ແບບນີ້ກິນໄດ້ ຕົວໜໍ່ໄມ້ໃຫຍ່ ໜໍ່ໄມ້ອີຫຍັງ ໜໍ່ໄມ້ໄລ່ກິນບໍ່ໄດ້. ແມ່ເຖົ້າພາຄະລຳແມ່ນບໍ່? ຂາຍໄອ້ອັນ ຊື້ຢາຊື້ຫຍັງມາໃຫ້ກິນນີ້ໄດ້ນີ້ເນາະ. ຈັ່ງວ່າກິນຫຍັງໄດ້ກໍທຸກຢ່າງເລີຍ ທຸກມື້ນີ້ຈັ່ງຕຸ້ຍເນາະ. ບໍ່ລະຈ່ອຍໆແມ່ນບໍ່? ໂດຍ. ເຫຼືອແຕ່ກະດູກເທົ່ານັ້ນ. ເຫຼືອແຕ່ກະດູກແທ້ຫັ້ນແຫຼະ. ຕອນນີ້ ຍ້ອນບໍ່ຕິດອກ ບູຮານເດ້ ແຕ່ກ່ອນເຂົາບໍ່ມີຢົກ ບໍ່ມີຢາ ບໍ່ມີຫຍັງ ເຂົາກໍມີແຕ່ໃຫ້ຄະລຳ ແນວໃດກິນ ມັນຜິດ ມັນນັ້ນນີ້ແຫຼະແລ້ວ. ແຕ່ທີ່ຈິງນະ ແນວມັນມີປະໂຫຍດນັ້ນລະເບີ ຊີ້ນໝູນະ ເປັນປະເພດຊີ້ນ ເປັນປະເພດໄຂ່ ປະເພດນົມ ປະເພດຖົ່ວ. ເອົາກິນແຫຼະ ປີ້ງແຫຼະເນາະ. ເດ້ ພາຍຸມັນຊິເຂົ້າເດ້ ເຂົາເວົ້ານີ້ ພາຍຸຊິມາອີກ. ມື້ນີ້ທີຫຍັງ? ສອງ ສາມ ສາມເນາະ ມື້ທີສີ່ ທີຫ້າ ແມ່ນລະ ມັນມາວັນທີສີ່ ທີຫ້າ ນີ້ມັນເລີ່ມມາແຕ່ມື້ນີ້ແລ້ວ. ຖ້າຝົນຕົກນີ້ເສັດ ບໍ່ມີໄຟເລີຍ ຜູ້ຕະຍົກແນ່ນະ ນັ້ນແຫຼະ ຂ້ອຍຈັ່ງຄິດວ່າຂ້ອຍຢາກເມືອກ່ອນມື້ນີ້ນະ ຂ້ອຍຢ້ານຂ້ອຍເມືອບໍ່ໄດ້ນັ້ນແຫຼະ ດຽວນີ້ນະ. ອັນພູຕະຍົງເຈື່ອນແລ້ວແມ່ນແລ້ວເລີຍ. ບໍ່ໄດ້ເຈື່ອນແມ່ນ ມີແຕ່ຊິຕັດກົກກ້ວຍນີ້ແຫຼະລອຍເມືອ ລ່ອງມາແຕ່ເຊລະນອງ. ໂຄດອະ ໂຄດຫານປາລຸ. ໄປຂຶ້ນຢູ່ທ່າຫານປາລຸເລີຍ. ຈຳເປັນແລ້ວ ຄັນມັນເຈື່ອນມັນຫຍັງກະ ມື້ວັນທີອັນນັ້ນເດີ ບອກເຜື່ອໄວ້ເດີ. ໂດຍ. ວັນທີ ແມ່ນວັນທີເນາະ ວັນທິດ ຕອນແລງວັນທິດ. ຖ້າເຈົ້າລະແມ່ນຕ້ອງໄດ້ພາກັນເມືອເມືອງນອງ ເພາະວ່າວັນຈັນທີ່ເຮົາຊິໄດ້ໄປເຮັດພາສະປອດ ແລະ ຖ້າສົມມຸດວ່າທາງເຈື່ອນທາງຫຍັງ ສົມມຸດວ່າຝົນຕົກນັ້ນນີ້ກໍຕ້ອງຕິດຕໍ່ຫາອ້າຍກ່ອນ. ຄັນວ່າອ້າຍບອກໃຫ້ມາກໍຈຳເປັນໄດ້ມາ ແລ້ວກໍອ້າຍມາລັດເອົາຢູ່ບ່ອນພູຕະຍົງ ບ່ອນຖ່າຍຮູບນັ້ນ ແລ້ວກໍຍ່າງຂຶ້ນແຕ່ພີ້ ໄປເຮັດພາສະປອດເດ້. ອ້າວ ອີ່ຫຼີເດ້ ຄັນຝົນນີ້ປະມານ 3-4 ມື້ລຽນແລ້ວ ລຽບຮ້ອຍເລີຍອາແມັກເອີຍ. ເອົາ ພໍ່ຕ້ອງຊິໄປຍ່າງບໍ່? ຍ່າງແຫຼະ ຖ້າເຈົ້າຍ່າງຂຶ້ນພູເອີຍ ໄປຫາອ້າຍ. ແມ່ນລະ. ປີນຕາມພູແລ້ວຂຶ້ນໄປຫາ. ເຮັດບໍ່ໄດ້ເລີຍທ່າ. ແມ່ນບໍ່ຍ່າງ. ຮະ? ເຂົາເຮັດບໍ່ໄດ້ແລ້ວທ່າ. ບໍ່ໄດ້ ຄັນມັນເຈື່ອນລົງແລ້ວແມ່ນລຽບຮ້ອຍເດ້. ຖາມສອງອ້າຍນ້ອງນີ້ໄດ້ເບິ່ງ. ທາງພູກໍເຈື່ອນລົງມາ ຕາມທາງກໍເຈື່ອນລົງດິນພຸ້ນອີກມື້ນີ້. ເອົາລະແມ່ມື້ນີ້ເນາະ. ໂດຍ. ບໍ່ດົນມັນກໍລຽບຮ້ອຍໂລດແຫຼະ. ອ້າວ ອັນນີ້ບໍ່ກິນແລ້ວເດີ ມີແຕ່ໃຫ້ເຈົ້າເມືອປັນແມ່ເຖົ້າກິນ ອາຫານທຸເຈົ້າເນາະ. ເຈົ້ານາຍເພື່ອໄປຫາທຸກຫາຍາກເດ້ນີ້ໄດ໋ ເພື່ອຊິໄດ້ສ່ຳນີ້ມາ ອາຫານແລງ ທັງອາຫານມື້ອື່ນອີກເນາະ ກັບສາມສາວແລະເພິ່ນນັ້ນແຫຼະ ຊິເອົາໄປກິນຢູ່ມື້ຮູດເຂົ້າ. ແຕ່ບໍ່ຮູ້ວ່າຊິໄດ້ຮູດຫຼືບໍ່ນີ້ ເບິ່ງຝົນເລີ່ມມາແລ້ວນີ້ ຍິມໆມາແລ້ວ. ຄັນໄປຮູດແລ້ວແມ່ນວ່າປຸກຖຽງຢູ່ຟາກພຸ້ນ ແລ້ວໄປນອນຮູດເຂົ້າຢູ່ພຸ້ນລະ ບາງທີຮູດສອງສາມມື້. ແຕ່ຖ້າຝົນຕົກແລ້ວຮູດບໍ່ໄດ້ ຢ້ານມັນນະ ເຈັບມື. ຕິດມືບໍ່? ເຈັບມືອີກ. ຕ້ອງຫ້າວໆ. ຢ້ານເນົ່າ. ຢ້ານເຂົ້າເນົ່າ. ມັນນະ ອອກໜໍ່ ອອກໜໍ່. ຢ້ານອອກໜໍ່. ໂດຍ. ຄັນວ່າມີແດດລະອາໄສຕາກເອົາເນາະ. ໂດຍ. ຍາກເນາະ ເພື່ອຊິໄດ້ກິນເຂົ້າເນາະ. ຍາກ. ເຮັດໄຮ່ກໍຍັງຍາກເລີຍເນາະ. ຍາກ. ທາງຍາມນັ້ນກໍທາງຢູ່ເທິງພູ ຍາມອັນນັ້ນກໍໄປເສຍຫຍ້າເສຍຫຍັງອີກ ຂີ່ເຮືອອີກເນາະ. ໂດຍ. ຊີວິດເຈົ້າເນາະ ຄວາມລຳບາກບໍ່ທຳມະດາເນາະ. ຊິນແລ້ວແມ່ນບໍ່? ໂດຍ. ຄັນມີນ້ຳນີ້ ນີ້ນາເຈົ້ານີ້ ເຮັດນາແຊງ ຢູ່ບໍ່ນະ ເຮັດນາປີພ້ອມ ນາແຊງພ້ອມ. ຕອນນັ້ນເມື່ອກີ້ບໍ່ ບໍ່ວ່າ ບໍ່ປູດເລີຍບໍ່ຍຳ ດອກຕາກະໝອກເວີຍ. ອີ່ມບໍ່ອາແມັກ? ອີ່ມແລ້ວ ອີ່ມແລ້ວ. ເອົາອີກໜຶ່ງຈານ. ເອົາອີກບໍ່? ຈານໜຶ່ງບໍ່? ສອງຍົກເກີນ. ສອງຍົກເນາະ ສອງຍົກພໍດີລຽບຮ້ອຍ. ຝົນຕົກນະ. ຫຶ? ໂອ້ ຝົນຕົກກະແຂ່ງ ມັນແກ່ງກະລອຍລຸນນີ້ ສະບາຍ ສະບາຍ. ສົມພໍມັນຮ້ອນເນາະ ມັນຮ້ອນແລ້ວມັນຕົກຄັກອີ່ຫຼີ. ໂອ້ ຝົນຕົກຫ້າມໄອ້ສີຫອມແລ້ວເພິ່ນ ຫຶ້ມແລ້ວເພິ່ນໄປສະໝວຍ. ໂອ້ ແນ່ນອນແຫຼະ ສະໝວຍນີ້ຝົນຕົກ ທາງຍາກອີກ ເພື່ອຊິມາຮອດພີ້. ໂອ້ ລົດນ້ອງກັບລົດອ້າຍກໍສ່ຳກັນເນາະ. ໂອ້ ຫຼັງກະ ທາງຫຼັງກະໄປອີກ ບໍ່ຄືທາງຢາງ ທາງຢາງ ທາງໄປເມືອງ. ເບິ່ງເດ້ ທາງຢາງລົດອ້າຍກໍເບິ່ງເອົາແຫຼະ ທາງຢາງ ເຫັນບໍ່? ບໍ່ສະອາດ. ເມື່ອວານນີ້ຄືກັນນັ້ນແຫຼະ. ນີ້ ມີໝາກຫຸ່ງພ້ອມ. ໂອ້ ໝາກພ້າວບໍ່ນະ? ໝາກພ້າວຂຽວເນາະ. ໂອ້ ພີ່ນ້ອງ ໝາກພ້າວເພິ່ນເອົາມາໃຫ້ແຕ່ພຸ້ນແຫຼະ ບ້ານໃນພຸ້ນແຫຼະ. ນີ້ເອົາຂຶ້ນມາຜ່າຢູ່ນີ້ມາ. ນີ້ເອົາໜ່ວຍນະ ແຊບໆເດ້ໜ່ວຍນັ້ນ. ອ່ອນໆ. ເອົາມາ. ເອົາ ໃຫ້ນ້ອງສາວຜ່າສູ່ກິນ. ເອົາຈອກມາ. ຈະໄດ້ຈອກນະ. ອີກຈອກ. ຫຼາຍຄົນກິນໄດ້ຈັ່ງແຊບໄດ໋. ເອົາໄໝ? ຜູ້ດຽວຊິມື້ຍັງເນາະ. ແບບໝົດຕົວຕົວນີ້. ບໍ່ ໜ່ວຍນີ້ຂ້ອຍຊິຍົກເລີຍກໍໄດ້. ຢ່າເຮັດມັນຟາດອັນນັ້ນເດ້ ລຽບຮ້ອຍເດ້ ຄັນໄປຟາດອັນນັ້ນເດ້. ໂອ້ຍ ສຽວເດ້ ຄ່ອຍໆເດ້ ເສຍດາຍ. ອັນນີ້ເອົາ ຢ່າໃຫ້ມັນຖືກນ້ຳເດີ ຊິສົ້ມເດີ. ບໍ່ມີນ້ຳແລ້ວ. ບໍ່ ອັນນີ້ ປານີ້. ໃຫ້ເຖິງນ້ຳເດີ. ສຽວໆເດ້. ໂອ້ຍ ຮຽບຮ້ອຍ. ວ່າ ບໍ່ໃຫ້ຖືກ ເຫັນບໍ່ເຂົາເວົ້າ ໂອ້ຍ ບອກຢູ່ວ່າຢ່າ ຢ່າ ຟົງເຕັມໜ້າເຕັມຕາເລີຍ. ໂອ້ຍ ເອົາແມັກ ຈັບກ່ອນ ຈັບກ້ອງ ບອກວ່າຢ່າເດີ ຢ່າເດີວ່າ ຟາດໃຫ້ກວ່າໝູ່ເລີຍ. ຕົກໃຈມັນ ສົ້ມແລ້ວ ມັນຂັດເດ້ນີ້ ນ້ຳແບບມັນແຫ້ງເດ້ ມັນຂັດເລີຍ. ໂອ້ ນ້ຳເຕັມ ນ້ຳເຕັມ ແລ້ວຍົມ ຍັງອ່ອນ ມັນເບັງຄັກອັນນີ້ ຢ່າໄປເອົາທາງແງ່ແມ່ລະ. ຄືຊິແມ່ນ ເອົາອັນນີ້ຕາເອົາແມ່ ເອົາອັນນີ້ ບໍ່ໄດ້ເປັນຕາບອມໄອ້ແມັກ ເຮັດຫຍັງ. ອ້າວ ນັກກວດ ໄອ້ແມັກຊີມກ່ອນເນາະ ແມັກເນາະ. ເຈົ້ານາຍຊີມກ່ອນ ໄດ້ເຄືອລະ ເອີຍ ໄອ້ພາ ເຈົ້າແຫຼະ ອ້າຍຊິເອົາມື ອັນນີ້ເອົາມື ພໍແລ້ວ ບໍ່ພາ ພາໂລດ. ເອົ້າ ຂອບໃຈ ຂອບໃຈ. ພາເອົາແຕ່ອັນນັ້ນກໍໄດ້ ເບິ່ງ ຂໍອະນຸຍາດ. ສົ້ມອີ່ຫຼີ. ຮະ ສົ້ມບໍ່? ຖືກພາແລ້ວເນາະ ຖືກພາແລ້ວ. ບໍ່ ແໝ ມັນຍັງອ່ອນແຮງນະໂຕນີ້ ເອົາໂຕແກ່ ແກ່ອີ່ຫຼີ. ບໍ່ ຄັນຖືກພາຈະເປັນຈັ່ງຊີ້ ໃສ່ນ້ຳຕານ ຫວານລະໃສ່ນ້ຳຕານ ເຂົາບໍ່ມັກ. ໃສ່ນ້ຳຕານ ແນ່ນອນເລີຍ. ເລີຍ ໄລ່ວ່າຈີຫັ້ນໄປປລາປລາບິກີຈະປລາເບີ ໄກໂຖຍ ໄກໂຖຍ ນີ້ບໍ່ເອົາແລ້ວຕົວະ. ມີແຮງຈິງໆ. ອັນນັ້ນປລາ ສຸດຍອດມາກ ມີແຮງຈິງໆ. ໝໍດຳວ່າວະ ສຸດຍອດມາກພຸ້ນນະ. ຄ່ອຍໆ ດັງຢົດເຊອາຈີບອາເຊມຕະດັງໂມທອງແຊບຢາເກີໄມອົດດອກໄມ້ ທອງແຕງຮູບເຊມໜຶ່ງອັນດຸເຕະສົກໃຫ້ເກີ. ເປັນໃດ ໄຄແດ່ລະບໍ່ມື້ນີ້? ຍັງສ່ຳເກົ່າ ຍັງສ່ຳເກົ່າຢູ່. ຮຽບຮ້ອຍແລ້ວມື້ນີ້ນະ. ບໍ່ໄດ້ໄປ ບໍ່ໄດ້ໄປໄທເດີ. ມື້ຄືນນີ້ອະ ເປັນຈັ່ງໃດ? ລາວວ່າໄຄແດ່ແລ້ວ ແຕ່ຕອນນະເຊົ້ານີ້ໃສ່ຢາອີກ ສົ່ງ ສົ່ງໂຕເກົ່າ ໂຕເກົ່າວ່າຢາກຂີ້ອີກ ລາວວ່າຍ້ອນນ້ຳຊົງນີ້ແຫຼະ ຈັກໜ້ອຍຂ້ອຍຊິຖອດ. ປ່ຽນຊົງໃໝ່ເນາະ. ຖອກທ້ອງ ລົງທ້ອງເຂົາວ່າເນາະ. ໄອ້ເປັນອ້ອຍນະ. ຍັງ ເອົາມືໃຫ້ລູກຊາຍເຈົ້າກິນຊະນະ. ລູກຊາຍອັດລົມກໍໄດ້. ກິນບໍ່ໄດ້ບໍ່? ໂດຍ ບໍ່ໃຫ້ກິນ. ມີແຕ່ແມ່ເຖົ້າ ມີແຕ່ແມ່ເຖົ້າບໍ່? ເອົາເມືອອັນນັ້ນລະ ອັນນັ້ນເອົາເມືອລະນະ. ເຂົ້າປຽກນະ ເອົາເມືອໃຫ້ແມ່ເຖົ້າແລ້ວບໍ່? ເມືອແລ້ວ ໜຶ່ງຈານ. ເຮີໆ ເລີຍເນາະ. ແກ່ແລ້ວ ໂອເຄແລ້ວເນາະ. ໂອ້ ພໍເຮັດໃສ່ຂະໜົມແລ້ວອັນນີ້ ເຮັດຂະໜົມ. ເຮັດຂະໜົມໄດ້ແລ້ວນີ້. ເຮັດເປັນບໍ່ ຂະໜົມຫາ ຂະໜົມສັງຄູ ຂະໜົມຫຍັງ ເຫັນເຂົາເຮັດ ແຕ່ບໍ່ເຄີຍເຮັດຊື່ໆ. ເບິ່ງຢູທູບກໍແລ້ວ ກໍເປັນໂລດແຫຼະ ບໍ່ໄດ້ຍາກເຮັດຂະໜົມ. ຂະໜົມສັງຂະຍາ ຂະໜົມສັງຄູ ຂະໜົມນັ້ນຂະໜົມນີ້ເປັນໝົດ. ຖ້າມີເຄື່ອງຄົບ. ມີໝາກມັນກະເຮັດທອດກໍໄດ້ ທອດໝາກມັນ ມັນ ເດ້ ນີ້ແຫຼະ. ໂອ້ຍ ໝາກພ້າວນີ້ເນາະ ໃກ້ຊິຮອດວັນສິນວັນພະ. ໂອ້ ມື້ວັນນີ້ວ່າອອກພັນສານີ້ ວັນທີ 7 ບໍ່ ອອກພັນສາ. ອອກພັນສາທີ 7 ແຕ່ເຮົາໄປນີ້ກໍ ຊ່ຳນີ້ເຂົາກຳລັງເລີ່ມແລ້ວນີ້ ງານອອກພັນສາຢູ່ສະຫວັນນະເຂດ. ເຂົາເຮັດຫຍັງອອກພັນສາ? ໂອ້ ຊ່ວງເຮືອ. ເອົ້າ ໄປເນາະ ໄປບໍ່ໄດ້ ເຈົ້າທຽວເຂົ້າຫ້ອງນ້ຳ. ເຂົ້າຫ້ອງນ້ຳເລີຍ. ໃສ່ແພມເພີດເອົາ. ພໍດີອັນ ໄປນີ້ໄດ້ໄປເລາະຢູ່ກາງຄືນ. ຫ້ອງນ້ຳເຕັມຢູ່ນີ້. ໄດ້ອະ ໄດ້ປະ ບໍ່ໃຫ້ ຊິພາໄປເລາະຢູ່ດອກ ງານຊ່ວງເຮືອ. ວັນທີຫຍັງອະ? ຮະ? ວັນທີຫຍັງ? ກໍຖ້າເຮົາໄປ ເຂົາເລີ່ມແລ້ວດຽວນີ້ ງານຊ່ວງເຮືອນະ ເຂົາເລີ່ມແລ້ວ ມີໄຫຼເຮືອຟອກ ໄຫຼເຮືອໄຟພ້ອມໃດ໋. ຄົນຫຼາຍຫຼາຍ ບ່ອນເຮົາໄປຍ່າງເລາະຫັ້ນແຫຼະ ຂີ່ລົດຊິງຂີ່ຫຍັງຫັ້ນແຫຼະ. ໂອ້ ບ່ອນນັ້ນ ແຄ່ນັ້ນແຫຼະ ບ່ອນເຮົາໄປເລາະຊື້ເຄື່ອງນຸ່ງຫັ້ນແຫຼະ. ລະລາຍອະ. ຄົນຫຼາຍ ຄົນເຕັມເລີຍ ຄົນນີ້ບໍ່ເວົ້າເລີຍຄົນ. ຂະໜາດບໍ່ຊາມີບຸນກໍຍັງຫຼາຍຄົນ. ໂອ້ ຊ່ວງເຮືອແຮງຫຼາຍແລ້ວ ບໍ່ເວົ້າແລ້ວ ເຕັມແລ້ວລະ. ມີແຕ່ເຮົາຕ້ອງໄປກ່ອນ ເພາະວ່າເຮົາຟ້າວໄປເຮັດພາສປອດເດ້. ໄກນີ້ເພື່ອນດູກໍໃຫ້ໂອນໃຫ້ລູກນີ້ເຮົາ ອັນໜຶ່ງນະ ຕ້ອງມາເດີ ລາວຖ່າຍຄົນຫຼາຍຄົນ. ໂອ້ ຟ້າຮ້ອງແລ້ວນີ້ ເປັນຕາຢູ່ບໍ່ ສຳມື້ອື່ນ ມັນຄືມືຄຶມໆໆມາແລ້ວ. ມື້ອື່ນມັນແຈ້ງເນາະ. ບໍ່ ບໍ່ ບໍ່ໂລດວ່າ ຢ້ານເຂົ້າເພິ່ນບໍ່ແລ້ວ ນາຍບ້ານ ບໍ່ ບໍ່ ບໍ່ໂລດ ຢ້ານເຂົ້າບໍ່ແລ້ວ. ເຊົາໝົດ ຢ້ານເຂົ້າບໍ່ແລ້ວ ຢ້ານບໍ່ໄດ້ໄປທ່ຽວ. ຢ້ານບໍ່ໄດ້ໄປທ່ຽວເນາະ. ເສຍດາຍເຂົ້າ. ຈັກຖ້າໄວ້ກັນ ເອົາແລ້ວເຂົ້າ ເອົາແລ້ວເຈົ້າ ໄປເອົາ. ມື້ອື່ນ ມື້ອື່ນແລ້ວ ມື້ອື່ນເອົາຄົນກ່ອນ. ຄົນບໍ່ມື້ອື່ນນີ້? ເອົາຄົນມາຊ່ວຍ. ແມ່ຈັກຊອບແມ່ເບິດ. ແມ່ເຕັມຕຸລີແນ່ ເພິ່ນບໍ່ມີໃຫ້. ແມ່ຊື້ຊອບເລີຍ. ແມ່ດາວບ້າ ສອງຄົນກັບນີ້ ບ້ານຊອບເລີຍ. ຢ່າຊອບແມ່ ແມ່ ຢ່າ ຢ່າໄລ່ ເດີນນຳເດັດມາເອາະກະໄລ່. ຮີກໍໄງພະເນີຍ ໄອ້ໂຕ ຈະເອົາອີຫຍັງ ຮີຈະຢູ່ຊອກກັນບັດອຳເລັງປູ. ໂອ້ຍ ແລ້ວໄວເນາະ ຖ້າເຈົ້າເນາະ ຫຼາຍຄົນເນາະ. ໂດຍ ຖ້ານຳແມ່ແປດຄົນ ແຕ່ວ່າແມ່ ຄັນແມ່ມາເນາະ ມື້ນີ້ໂທ ຄັນແມ່ມາ ຢາກມ່ວນແມ່ ໃຫ້ແມ່ໄປໂຕ. ສອງມື້ກໍແລ້ວ ມື້ອື່ນມື້ຮືກໍແລ້ວເນາະ. ແປດຄົນ ມື້ຊິໄປຊອບແລ້ວ. ອັນເບີບໍ່ເບີໃຫ້ ລອຍ ເອົາ ໂດຍໂດນຳນະ. ບໍ່ ແບບ ມື້ທຳອິດນີ້ ມື້ທຳອິດນີ້ ຄົນ ບໍ່ແມ່ນ ກ່ຽວຢ່າງດຽວ ຫູດຢ່າງດຽວ ຫູດໝົດມື້ເລີຍ ຈົນຄ່ຳຈັ່ງເມືອ. ບໍ່ມີບ່ອນເອົາໄວ້ ບໍ່ມີບ່ອນເອົາໄວ້ ຢູ່ຖຽງຫັ້ນຊະ. ຜູ້ໜຶ່ງລະຊອບເມືອ ເມືອ ຖຽງບໍ່ ບໍ່ລັກ ບໍ່ໄດ້ເອົາໄວ້ເຂົາ. ຢ້ານເຂົາລັກ. ບໍ່ ເພາະວ່າໄງຈຸຍຕະ ວ່າກວຍອັດມານ ເນຍ ຕົວຊອບບໍ່ດອກ ເອົາມາປານ ຕົວນຳໄກ່ເກຍ ໃສ່ກະສອບແລ້ວ ມາເຂົ້າ ມັນຢ້ານຝົນຕົກຫັ້ນຕິ ຈັງວ່າເນາະ. ເສຍເຂົ້າເລີຍແຫຼະ ເຂົ້າແລ້ວມັນຊິບໍ່ ມີແຕ່ໄປຄົນຫັ້ນ ກ່ຽວ ກ່ຽວ ຫູດ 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 ແລ້ວກໍເອົາໄວ້ຢູ່ຖຽງ ປົກ ປົກ ປົກໄວ້ ເຕັງໄວ້ ມື້ຕໍ່ໄປກໍໄປຫູດອີກ ຄັນຢາກຫູດ ຄັນຢາກຄົນກໍຄົນເລີຍ ແລ້ວກໍໄດ້ລະເຂົ້າ. ຄັນວ່າມີແຕ່ວ່າ ຄົນລະຊອບ ຄົນລະຊອບ ໂອ້ ບໍ່ໄດ້ແລ້ວ. ເຫັນຢູ່ແຖວບ້ານນັ້ນ ແຖວພູຕາຍົງນີ້ ເຂົາເຈົ້າຫູດ ເອົາໄວ້ຢູ່ຖຽງເດ້ ໝົດແລ້ວ ໝົດແລ້ວ ເຂົາເຈົ້າຈັ່ງອັນຂົນ ມັນຕັ້ງຕໍ່ຂົນ. ແຕ່ລະປີແບບນັ້ນນະ ແຕ່ປີນີ້ພໍ່ເຖົ້າເຮັດຖຽງບໍ່ງາມ ເຮັດຖຽງບໍ່ຄັກ. ໂດຍ ຂ້ອຍກິນເຫຼົ້າແຮງ ຊ່ວງນັ້ນຕິດເຫຼົ້າແຮງ. ຊ່ວງນີ້ເປັນຄົນດີແລ້ວເນາະ. ຊ່ວງນັ້ນບັງນຳເມຍ ທີ່ບັງນຳເມຍບໍ່? ຫ່ວງເມຍຫຼາຍ ຫຶງເມຍ ຫຶງເມຍ ຫ່ວງເມຍ ຫຶງເມຍ ເຫັນນະ ເຫັນເມຍລົມກັບແຟນເກົ່າແລ້ວແຫຼະ ດີໆ ຂະໜາດ. ໂອ້ ແຟນໃຜ? ແຟນເກົ່າເພິ່ນ ຢູ່ບ້ານຫັ້ນແຫຼະ. ໂດຍ. ໂອ້ ມີແຟນເກົ່າ ແຟນເກົ່າ ແມ່ເຖົ້າ ໃຜ ເຫັນແມ່ເຖົ້າ ຕອນນີ້ກໍເປັນວ່າ ແມ່ເຖົ້າເວົ້າອັນນະ ຮູ້ຈັກ ຮູ້ຈັກ ໄອ້ວ່າໄປເບິ່ງອີຫຍັງ ຈອງເປັນໃຜ ລາວວ່າລົມນຳຜູ້ບ່າວ ຜູ້ບ່າວເກົ່າ ເພິ່ນຫວງຫວາ? ແມ່ນ. ໂອ້ ເຫັນວ່າເຖົ້າກໍມີຫົວໃຈໄດ້ລະຫວາ? ບໍ່ກິນເຫຼົ້າເລີຍຕັ້ງແຕ່ ໂອ້ຍ ຊ່ວງນັ້ນເຖົ້າໄປນອນຢູ່ຊຸມນີ້ ກາງຄືນເພິ່ນໄປຈອງ ບໍ່? ລາວວ່າແມ່ເຖົ້າວ່າໄປຫາຜູ້ບ່າວ ໄປສອງເທື່ອ ແຕ່ຕອນເຊົ້າອີກປະມານ 4 ໂມງເພິ່ນໄປມາພີ້ ລາວໃສ່ໝວກ ເຫັນນະ ເພິ່ງນ້ອງໆ ໄປສົ່ງຫາແມ່ເຖົ້າຢູ່ເຮືອນຍ່າງນີ້ແຫຼະ ລາວໃສ່ໝວກ ລາວໃສ່ແບບນີ້ເລີຍ ເຫັນນ້ອງແລ້ວກໍເບິ່ງເລີຍ ນ້ອງກໍເບິ່ງແບບໃຜເດ້ ນ້ອງກໍບໍ່ຮູ້ຈັກ ຈົນໜ້າພໍ່ເຖົ້າໃຜ ຄືວ່າໃສ່ໝວກຄັກແນ່ ອາເລນີ້ ນ້ອງຫົວ ຈິງໆ ລາວບໍ່ເຖົ້າເຈົ້າ. ໂດຍ. ຢູ່ສວນນ້ອງແຫຼະ. ຢູ່ສວນເຈົ້ານີ້ ສວນມັນ. ໂອ້ ລາວມາເຈາະບໍ່? ຢ່າ ເຂົາເອົາຄົນຫຍອກ ສົນກັນ. ໄປເຈີເຈົ້າ. ໂດຍ. ກິນເຫຼົ້າໝູ່ກໍຫຍອກ ເຈົ້າຜູ້ເມືອງມາສົ່ງແມ່ເຖົ້າ ນອນຫັ້ນມີຜູ້ບ່າວແຫຼະ ເຂົາຮູ້ແລ້ວວ່າເພິ່ນນັ້ນນະ ນີ້ໄປເລີຍ ເຂົາຍົວະເນາະ. ເອົາຍັງ ຍັງແນ່. ຍັງບໍ່ທັນໄດ້ກິນ. ຊິຜ່າ. ຊິຜ່າບໍ່? ກິນນຳ. ພີ່ນ້ອງເອີຍເນາະ ບ່າວຕຸກກະລໍຖ້າຊ່າງໄຟນຳ ມື້ນີ້ເຮັດເພິ່ນດຶງໄຟມາເຮືອນສາມສາວຕັ້ງແຕ່ເຊົ້າພຸ້ນເນາະ ຈົນຮອດຊ່ວງແລງກໍຍັງບໍ່ທັນສຳເລັດແມ່ນບໍ່? ໂດຍ. ເຮົາ 5 ໂມງແລ້ວນີ້ 5 ໂມງແລ້ວເນາະ ປະມານ 5 ໂມງຍັງລະພີ່ນ້ອງ ຍັງບໍ່ທັນສຳເລັດເທື່ອ ໄຟກໍຍັງບໍ່ມາ ຍັງບໍ່ທັນແລ້ວ ແລ້ວກະນ້ຳໃນກໍຖືວ່າຢຸດຈຶ່ງເລີຍ ມື້ນີ້ຈັກຊິໄປອາບນ້ຳຢູ່ໃສ ນ້ຳຢູ່ແທ້ງກໍໝົດ ໄຟກໍບໍ່ມີ ແບັດໂທລະສັບກໍບໍ່ມີ ແບັດກໍໝົດມື້ນີ້ ເອົ້າ ບໍ່ມີເຊື້ອໄຕ້ໄຟສາຍ ມີແຕ່ແນວນີ້ເນາະ ເຂົາເຈົ້າວ່າ 5 ໂມງຊິມາເຮັດເນາະ ໂດຍ ຈັກໜ້ອຍຄືຊິມາ ແລະ ບ່າວຕຸກນີ້ທຳອິດວ່າຊິໄດ້ນອນນຳບ້ານສາມສາວພັກຢູ່ນີ້ ວ່າຊິເອົາໃນບ້ານມານອນນຳ ແລະ ບັງເອີນວ່າໄຟບໍ່ມີ ສັງບໍ່ມີຕອນນີ້ເນາະ ຫຼາຍຢ່າງ ເພາະວ່າບ່າວຕຸກກໍຕ້ອງໄດ້ຕັດຕໍ່ຄລິບ ອັບຄລິບອີກເນາະ ກໍວ່າຊິມີແຕ່ມອບເງິນໃຫ້ທັງສາມສາວນີ້ເນາະ ເອົາໄວ້ໃຫ້ຊ່າງເນາະ ເພື່ອເວລາຊ່າງມາເຮັດແລ້ວ ລະໃຫ້ມອບເລີຍ ເພາະວ່າບ່າວຕຸກນີ້ຊິໄດ້ເມືອກ່ອນເນາະ ເພາະວ່າເຮົາກໍໄດ້ບອກລາຍລະອຽດກັບຊ່າງເພິ່ນຮຽບຮ້ອຍແລ້ວ ວ່າໃຫ້ດຶງໄຟເຂົ້າເຮືອນສາມສາວເນາະ ດຶງແຕ່ພຸ້ນມາເລີຍ ເພາະວ່າຕອນຊ່ວງເຊົ້າເຮົາກໍໄປເບິ່ງແລ້ວເນາະ ໂດຍ ບ່ອນທີ່ວ່າເຂົາເຈົ້າປັກຫຼັກຢູ່ທາງພຸ້ນແຫຼະ ບ້ານຕຸ້ມລີ ຕຸ້ມລີຫຍັງເກາະ ຕຸ້ມລີລັງກາ ຫຼືວ່າຕຸ້ມລີຂາວເນາະ ໂດຍ ແມ່ນບໍ່? ຕຸ້ມລີເກົ່າ ຕຸ້ມລີເກົ່າຫວາ? ໂດຍ ທາງນອກນີ້ເນາະ ເຂົາເອີ້ນວ່າຕຸ້ມລີລັງການັ້ນແຫຼະພີ່ນ້ອງ ຕຸ້ມລີລັງກາ ແມ່ນ ຕຸ້ມລີລັງກາບໍ່? ໂດຍ ແມ່ນ ລັງກາ ລີລັງກາ ແລະ ໄລຍະທາງຫ່າງຕັ້ງແຕ່ຈຸດນັ້ນນີ້ມາຮອດພີ້ນີ້ ປະມານ ຕາມທີ່ບ່າວຕຸກນັບປະມານ 8 ຫຼັກເສົາໄຟພຸ້ນ ໂອ້ ກໍປະມານ 700-800 ແມັດພຸ້ນແຫຼະເນາະ ແມ່ນ ປະມານນັ້ນພຸ້ນແຫຼະພີ່ນ້ອງເອີຍ ດຶງມາເກືອບຫຼັກໜຶ່ງ ເກືອບ 1 ກິໂລແມັດພຸ້ນໄດ້ມານີ້ເນາະ ເພິ່ນດຶງໄຟມາແຕ່ພຸ້ນ ເພາະວ່າໝໍ້ແບ່ງໄຟມັນຢູ່ພຸ້ນເນາະ ຕ້ອງໄດ້ດຶງມາພີ້ເນາະ ດຶງຕາມສາຍນີ້ແຫຼະ ມານີ້ແລ້ວມາເຂົ້າເຮືອນສາມສາວນີ້ເນາະ ບໍ່ມີຫຍັງ ກໍຊິມອບເງິນນີ້ໃຫ້ ເພື່ອວ່າເອົາໄວ້ໃຫ້ຊ່າງເດີ ຮັກສາດີໆເດີ ໂດຍ ຈັກໜ້ອຍວ່າ ຂອບໃຈ ຂອບໃຈພຸ້ນ ຂອບໃຈຫຼວງຕາກັບຂອບໃຈຫຼວງຕາ ຂອບໃຈອັນຜູ້ໃຫຍ່ໃຈບຸນໄວ້ ຂອບໃຈ ຂອບໃຈຫຼວງຕາກັບຜູ້ໃຫຍ່ໃຈບຸນເດີ ທີ່ເມດຕາລູກຫຼານທັງສາມຄົນ ທີ່ໃຫ້ແສງສະຫວ່າງ ຈັບເອົາເລີຍກໍໄດ້ ນັບເຮັດຈັ່ງຊີ້ກໍໄດ້ ທີ່ໃຫ້ແສງສະຫວ່າງ ທີ່ໃຫ້ແສງສະຫວ່າງລູກຫຼານທັງສາມຄົນ ຖ້າບໍ່ມີຫຼວງຕາ ຖ້າບໍ່ມີຫຼວງຕາ ແລະ ຜູ້ໃຫຍ່ໃຈບຸນ ລູກຫຼານຄືຊິບໍ່ມີແສງສະຫວ່າງ ຄືຊິບໍ່ມີມື້ນີ້ ຄືຊິບໍ່ມີມື້ນີ້ ຄືຊິໄດ້ຕໍ່ແຕ່ນຳໝູ່ນັ້ນແຫຼະເນາະ ໂດຍ ຄືມີແຕ່ຂໍນຳໝູ່ນັ້ນແຫຼະ ຕໍ່ນຳໝູ່ກໍດັບຕະຫຼອດ ທາງລາວຍັງ ແຕ່ທາງນີ້ດັບ ເມື່ອຄືນນີ້ດັບຕະຫຼອດ ດັບຕະຫຼອດແຫຼະ ເອົາລົງໄວ້ນີ້ກ່ອນກໍໄດ້ ນີ້ໄວ້ໃນຕັກນັ້ນ ຄົນໄກໄປໄກມາຈົນໄດ້ເພິ່ນອັນນັ້ນ ອັນນີ້ກໍໄດ້ ໃນຕັກ ບັງໄວ້ ເພາະວ່າຄົນຫຼາຍພີ່ນ້ອງເອີຍ ໄກໄປໄກມາເນາະ ແຕ່ຄົນກໍຫຼາຍ ເອົາ ອວຍໄຊໃຫ້ພອນເພິ່ນ ອວຍໄຊໃຫ້ພອນຫຼວງຕາກັບອ້າຍຮັກເພິ່ນຢູ່ປະເທດໄທນັ້ນ ອວຍໄຊໃຫ້ເພິ່ນ ໃຫ້ເພິ່ນສຸຂະພາບເຂັ້ມແຂງແຂງແຮງ ອີ່ຫຍັງກໍວ່າໄປ ເອົາ ປະນົມມື ຂໍຂອບຄຸນຂອບຄຸນຫຼວງຕາຈິ້ວ ແລະ ຜູ້ໃຫຍ່ໃຈບຸນທີ່ເມດຕາລູກຫຼານທັງສາມຄົນ ທີ່ເຕີມແສງສະຫວ່າງໃຫ້ລູກໃຫ້ຫຼານທັງສາມຄົນ ຖ້າບໍ່ມີຫຼວງຕາ ແລະ ຜູ້ໃຫຍ່ໃຈບຸນ ລູກຫຼານກໍຄືຊິບໍ່ມີມື້ນີ້ ລູກຫຼານກໍບໍ່ມີຫຍັງຊິມອບໃຫ້ ນອກຈາກຄຳອວຍພອນ ຂໍໃຫ້ຫຼວງຕາຈິ້ວ ແລະ ຜູ້ໃຫຍ່ໃຈບຸນ ຈົ່ງມີແຕ່ສຸຂະພາບເຂັ້ມແຂງແຂງແຮງ ຍິ້ມໃນວາດສະໜາແກ້ວຕາ ປາສະຈາກໂລກໄພໄຂ້ເຈັບ ຈະເລີນໃນສິນໃນທຳ ຢູ່ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານແບບນີ້ຕະຫຼອດໄປເດີ ຫຼວງຕາເດີ ສາທຸ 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 ເອົາ ຂອບບຸນຂອບຄຸນຫຼວງຕາຫຼາຍໆເດີ ແລ້ວກະອ້າຍຮັກຈາກປະເທດໄທ ຜູ້ໃຫຍ່ໃຈບຸນນັ້ນແຫຼະ ຈາກປະເທດໄທທີ່ນຳພາແສງສະຫວ່າງມາໃຫ້ນ້ອງໆທັງສາມ ແລ້ວກະເມດຕານ້ອງໆທັງສາມ ທີ່ເອັນດູເມດຕາ ຈົນເຮັດໃຫ້ນ້ອງໆນີ້ມີເຮືອນຢູ່ເນາະ ມີເຄື່ອງໃຊ້ຂອງສອຍ ມີແສງສະຫວ່າງ ແລ້ວກະມີຊີວິດຊ້ຳເກີດໃໝ່ ຊ້ຳເກີດໃໝ່ ຈາກເດັກນ້ອຍທີ່ຂາດຄວາມອົບອຸ່ນ ທີ່ບໍ່ມີພໍ່ ກຳພ້າພໍ່ຕັ້ງແຕ່ຍັງນ້ອຍໆ ຕັ້ງແຕ່ແກ້ວຕາ ຕັ້ງແຕ່ອາຍຸວ່າ 3 ເດືອນເນາະ ໂດຍ 3 ເດືອນ 3 ເດືອນພຸ້ນເນາະ ກະອາໄສຢູ່ນຳພໍ່ເຖົ້າ ແມ່ເຖົ້າ ແລ້ວກະລຸງປ້າວ່ານັ້ນ ໂດຍ ເຮັດໄຮ່ເຮັດສວນ ແລ້ວກະຈົນບ່າວຕຸກມາຖ່າຍຄລິບ ແລ້ວຈຶ່ງພລິກຊີວິດຂອງນ້ອງໆ ເນາະ ຈົນເຮັດໃຫ້ນ້ອງໆນີ້ມີຊີວິດການເປັນຢູ່ທີ່ດີຂຶ້ນ ມີເຮືອນເປັນຂອງຕົວເອງເນາະ. ໂດຍ. ມີທຸກສິ່ງມີທຸກຢ່າງເນາະ ມີດິນ ມີເຮືອນ ມີລົດຈັກຂີ່ ມີໄຟຟ້າເນາະ ມີຫ້ອງນອນເປັນຂອງຕົວເອງ ບໍ່ຕ້ອງໄດ້ຍາດກັນນອນຄືແຕ່ກ່ອນແລ້ວ. ມີສະໂນແລ້ວ. ມີຄົບໝົດເລີຍພີ່ນ້ອງເນາະ. ອັນນີ້ແຫຼະກໍໄດ້ຍ້ອນຜູ້ໃຫຍ່ໃຈບຸນທຸກໆທ່ານເນາະ ທີ່ເມດຕາ. ຍ້ອນກັບອ້າຍມາແລ່ນຖ່າຍນ້ອງໆ ຖ້າບໍ່ມີອ້າຍ ນ້ອງໆຄືຊິບໍ່ມີມື້ນີ້ ຄືຊິບໍ່ໄດ້ຮູ້ຈັກກັບ FC FC ຄືຊິບໍ່ເຫັນນ້ອງໆ. ນ້ອງໆຂໍຂອບໃຈຫຼາຍໆ ຫຼາຍໆເດີ. ບໍ່ເປັນຫຍັງເນາະ ຮັກແພງສ່ຳລູກສ່ຳຫຼານ ສ່ຳລູກໃນບ້ານ ບ້ານໃນສວນເນາະ. ບ່າວຕຸກກໍຖືວ່າຮັກແພງນ້ອງໆເນາະ ຄືລູກຄືຫຼານນີ້ແຫຼະ ເບິ່ງແຍງ ໂຕໃດມັນດີກໍບອກກໍກ່າວ ພິເສດທັງໝົດ ແລະ ທັງນັ້ນ ແລະ ທັງນີ້ເນາະ. ອ້າຍເອງກໍມີແຕ່ພຽງເປັນສະພານບຸນ ແລ້ວກະຖ່າຍຄລິບວິດີໂອໃຫ້ FC ທຸກທ່ານນັ້ນໄດ້ເຫັນເນາະ ຕົວຕົນຂອງແທ້ຈິງຂອງນ້ອງໆ ເຫັນຄວາມດຸຄວາມໝັ່ນເນາະ ອອກສູ່ສາຍຕາຊາວໂລກ ແລ້ວຈຶ່ງເຮັດໃຫ້ FC ທຸກໆທ່ານທີ່ຕິດຕາມຜົນງານຂອງນ້ອງໆນັ້ນເມດຕາເນາະ ໂດຍ ຈົນນຳມາໃຫ້ນ້ອງໆນີ້ໄດ້ມີເຮືອນມີຊານຢູ່ ຫຼືວ່າໄດ້ມີຊີວິດໃໝ່ໃນມື້ນີ້ ໂດຍສະເພາະພິເສດເນາະ ກະ FC ທຸກໆທ່ານ ພິເສດກໍຄືນັ້ນແຫຼະນີ້ ໃຫ້ເບິ່ງ ຫຼວງຕາເພິ່ນນີ້ ເອົາ ນົບເພິ່ນແດ່ ເອົາ ອ້າວ ນີ້ແຫຼະ ຫຼວງຕາເນາະ. ໂດຍ. ທີ່ປົກປັກຮັກສາບ້ານຫຼັງນີ້ເນາະ ແລ້ວກໍນີ້ພະເຈົ້າຢູ່ຫົວເນາະ ຂອງປະເທດໄທເພິ່ນເນາະ ສອງພະອົງເພິ່ນນີ້ເນາະ ໂດຍ ເພິ່ນ ທັງຫຼວງຕາ ແລ້ວກໍພະເຈົ້າຢູ່ຫົວນີ້ ນີ້ແຫຼະ ຢູ່ເປັນຮົ່ມໂພຮົ່ມໄຊ ແລ້ວກໍຢູ່ປົກປັກຮັກສົມຮັກສານ້ອງໆທັງສາມຄົນ ເຮືອນຊານລານແປ້ນນີ້ແຫຼະເນາະ ກໍຖືວ່າອົບອຸ່ນ ເຮັດໃຫ້ຊີວິດຂອງນ້ອງໆນີ້ດີຂຶ້ນ. ໂອເຄ ບໍ່ມີຫຍັງຫຼາຍ ບັດນີ້ພົບກັນໃໝ່ຄລິບໜ້າ. ສຳລັບຄລິບນີ້ ເຮົາທັງສາມພີ່ນ້ອງຂໍລາໄປກ່ອນນະ. ສະບາຍດີ. ສະບາຍດີ. ບາຍບາຍ. ບາຍບາຍ. ອ້າຍຫອບຄວາມຊ້ຳມາແສລະນອງ ຫຼາຍປີໝົ່ນໝອງ ຈາກສາວໄທເສົ້າໃຈລຳພັນ ຖານະເປັນເຫດເຮັດໃຫ້ເຮົາຕ້ອງພລາກຈາກກັນ ດ້ວຍພໍ່ແມ່ເຈົ້ານັ້ນ ບອກບໍ່ເອົາລູກເຂີຍຄົນຈົນ ມາພໍ້ຜູ້ສາວຊົນເຜົ່າຕະໂອຍ ເຈົ້າເອີ້ນຈະໂດຍ ງ່ອຍເດີ ຊື່ນໃຈເຫຼືອລົ້ນ ເທີຊື່ທິດາ ສາວຊົນເຜົ່າຕະໂອຍໜ້າມົນ ຮອຍຍິ້ມຈິ້ມໃຈອ້າຍລົ້ນ ເໝືອນມີມົນມັດຈົນລະເມີ ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົ່ນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບຊ້ຳໄວ້ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມຕະໂອ ສາວເຊລະນອງ. ບ່າວໄທສອງໃຈພັນທຸກ ຄວາມເຈັບກາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ. ສາວເຜົ່າຕາໂອ້ຍ ຊື່ທິດາ ອ້າຍຮັກເຈົ້າເດີ້ ຂອບໃຈຫຼາຍເດີ້ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົ່ນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບທີ່ນຳພາມາພົບສາມໄວ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາມ